ສະບາຍດີທ່ານຜູ້ຟັງທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມື້ນີ້ຂ້າພະເຈົ້າ ຮາສະຫວັນ ແຮມມະນີ ພ້ອມກັບລາຍການ Super Brain Think Success ຂໍພາພວກທ່ານໄປແນະນຳກັບ 10 ຂໍ້ພື້ນຖານໃນການປຸກພະລັງຂອງສະໝອງໃຫ້ດີໆ. ຂໍ້ທີໜຶ່ງກໍຄືການອອກກຳລັງກາຍ. ການອອກກຳລັງກາຍບໍ່ພຽງແຕ່ຈະເຮັດໃຫ້ສຸຂະພາບແຂງແຮງ, ເຮັດໃຫ້ຈິດໃຈແຈ່ມໃສ, ຍັງເຮັດໃຫ້ສະໝອງຂອງເຮົານຸ້ມຂຶ້ນ, ຍັງເຮັດໃຫ້ສະໝອງຂອງເຮົາສົດໃສຕະຫຼອດເວລາ. ຂໍ້ທີສອງກໍຄືການຮຽນຮູ້ສິ່ງໃໝ່ໆ. ການຮຽນຮູ້ສິ່ງໃໝ່ໆ ໝາຍຄວາມວ່າການເຮັດໃນສິ່ງທີ່ຕົນເອງບໍ່ເຄີຍເຮັດມາກ່ອນ, ເປັນຕົ້ນແມ່ນການຫຼິ້ນດົນຕີ, ການຫຼິ້ນກິລາ ຫຼື ການໄປກິນເຂົ້ານອກບ້ານ, ກິນເຂົ້າຮ້ານອາຫານໃໝ່ໆ ທີ່ເຮົາບໍ່ເຄີຍໄປມາກ່ອນ. ຂໍ້ທີສາມ ການຫຼິ້ນເກມພັດທະນາສະໝອງ ແລະ ຄິດໄລ່ເລກໄວ. ການຫຼິ້ນເກມພັດທະນາສະໝອງ ແລະ ຄິດໄລ່ເລກໄວນັ້ນ ຍັງເປັນການກະຕຸ້ນສະໝອງໂດຍກົງ, ເຮັດໃຫ້ສະໝອງໄວຂຶ້ນ. ຂໍ້ທີສີ່ ນັ້ນກໍຄືການນອນຫຼັບຢ່າງມີຄຸນນະພາບ. ການນອນຫຼັບຢ່າງມີຄຸນນະພາບ ໝາຍຄວາມວ່າແນວໃດ? ໝາຍຄວາມວ່າເວລາເຂົ້ານອນຄັ້ງດຽວແລ້ວ ເຮົາຈະຕ້ອງນອນ 7 ຫາ 8 ຊົ່ວໂມງ ແລ້ວຕື່ນຂຶ້ນມາເລີຍ, ບໍ່ຈຳເປັນຈະຕ້ອງໄປເຂົ້າຫ້ອງນ້ຳ. ນັ້ນແມ່ນການນອນຫຼັບຢ່າງມີຄຸນນະພາບ. ແລະ ຂໍ້ທີຫ້າ ກໍຄືການກິນອາຫານຢ່າງມີສຸຂະພາບ. ການກິນອາຫານຢ່າງມີສຸຂະພາບ ເປັນຕົ້ນແມ່ນການກິນຜັກ, ກິນໝາກໄມ້ຫຼາຍໆ, ກິນຕະກຸນຖົ່ວທີ່ພັດທະນາຄວາມຈຳ ເປັນຕົ້ນແມ່ນຖົ່ວວໍນັດ, ຖົ່ວດິນຕ່າງໆ ແລະ ກິນອາຫານທະເລ ເປັນຕົ້ນແມ່ນປາທະເລທີ່ຫຼັງສີຟ້າ, ປາຊາບະ, ປາອາຈິ ຫຼືວ່າປາທູ ທີ່ມີສານໂອເມກາ 3, ໂອເມກາ 9 ທີ່ພັດທະນາສະໝອງໂດຍກົງ. ແລະ ກໍຂໍ້ທີຫົກ ແມ່ນການຄິດບວກ. ການຄິດບວກເວລາທີ່ພົບກັບອຸປະສັກຕ່າງໆ ຂໍພຽງແຕ່ເຮົາບໍ່ທໍ້ຖອຍ ແລະ ກໍໃຫ້ກຳລັງໃຈ ແລະ ຍ້ອງຍໍຕົນເອງສະເໝີ. ຂໍ້ທີເຈັດ ແມ່ນການພັດທະນາຄວາມຈຳ. ການພັດທະນາຄວາມຈຳອາດຈະເລີ່ມຈາກການຈື່ຈຳເລກໂທລະສັບຂອງໝູ່ ຫຼື ການຈື່ຈຳເລກໂທລະສັບຂອງຄອບຄົວ ຫຼືວ່າແມ່ນການຈື່ຈຳປ້າຍໂຄສະນາຕ່າງໆ ກໍແມ່ນການພັດທະນາຄວາມຈຳຢ່າງໜຶ່ງນັ້ນເອງ. ແລ້ວກໍຂໍ້ທີແປດ ແມ່ນການອ່ານໜັງສື. ການອ່ານໜັງສື ຖ້າວ່າພວກທ່ານບໍ່ມີເວລາ ອາດຈະເອົາເວລາປະມານ 10 ຫຼື 30 ນາທີກ່ອນນອນ ໃນການອ່ານປຶ້ມຕົວເອງທີ່ໜ້າສົນໃຈ. ປຶ້ມທີ່ຂ້າພະເຈົ້າອ່ານທຸກໆມື້ນັ້ນກໍຄື ລະບົບຂອງສະໝອງຂອງທ່ານສາດສະດາຈານ ຊິຈິດະ ມາໂກໂຕະ ແລະ ກໍແມ່ນປຶ້ມການເງິນຂອງ ໂທນີ ໂຣບິນສ໌. ຕໍ່ໄປແມ່ນຂໍ້ທີເກົ້າ ການຝຶກຈິນຕະນາການ. ການຝຶກຈິນຕະນາການ ໝາຍຄວາມວ່າເວລາກ່ອນນອນ ຫຼືວ່າເວລາເຮົາຊອກຫາບ່ອນງຽບໆ ເຮົາຫຼັບຕາ ຫາຍໃຈອອກຫາຍໃຈເຂົ້າເລິກໆ ແລ້ວກໍຫຼັບຕາເຫັນຮູບພາບ ມະໂນພາບ ຈິນຕະນາການສິ່ງທີ່ເຮົາຢາກຈະເປັນ, ຈິນຕະນາການເຖິງຄວາມສຳເລັດ, ຄວາມສຸກຕ່າງໆຂອງພວກເຮົາ. ແລ້ວກໍຂໍ້ທີ 10 ແມ່ນການຕັ້ງເປົ້າໝາຍ. ການຕັ້ງເປົ້າໝາຍອາດຈະຕັ້ງເປົ້າໝາຍໄລຍະສັ້ນ, ໄລຍະກາງ ແລະ ກະໄລຍະຍາວ ແລະ ກະຂຽນເປົ້າໝາຍຂອງຕົນເອງເຂົ້າໃນກະດາດ ຫຼືວ່າເຂົ້າໃນເຈ້ຍ ແລະ ກະອ່ານທຸກໆມື້ ເພື່ອເຮັດໃຫ້ເປົ້າໝາຍນັ້ນເປັນຄວາມຈິງ. ຖ້າທ່ານເຮັດໄດ້ 10 ຂໍ້ແລ້ວ ແນ່ນອນສະໝອງຂອງພວກທ່ານກໍຈະດີຂຶ້ນນັ້ນເອງ. ມາຮອດມື້ນີ້ ມາຮອດດຽວນີ້ ລາຍການ Super Brain Think Success ສ້າງປຸກພະລັງສະໝອງໃຫ້ຊີວິດ ບົດທີໜຶ່ງກໍຈົບພຽງເທົ່ານີ້. ພົບກັນໃໝ່ໃນບົດຕໍ່ໄປ. ຂໍຂອບໃຈ.